ວກ່ອນພີ່ນ້ອງເອີຍ ເຊັກເບິ່ງຢາແນວກ່ອນ ວ່າເປັນສີຫຍັງກໍ ສີເທົາເນາະ ແມ່ນບໍ່? ໂດຍ. ເອົາໄຄແດ່ເດ້ນີ້ ກິນກັນຢູ່ເນາະ. ໂດຍ. ຄືຢູ່ເດ້ ພໍມຸດບໍ່ເຂົ້າເນາະບັດນີ້. ໂດຍ. ຝຸ່ນຢາແນວນັ້ນບໍ່ ຢາແນວ? ໂດຍ. ຫຼາຍຖົງເຕີບ. ຫຼາຍຖົງຢູ່ເນາະ. ຢາກພໍຢູ່ດອກພີ່ນ້ອງເອີຍ ພໍຢູ່ ໂອເຄຢູ່ເດ້ເນາະ ງາມຢູ່. ໂດຍ. ເຂົ້າກັນຢູ່ບໍ່ຄັບ? ຂອບມັນຍັງອັນນັ້ນຕິ. ໂອ້. ຜ້ານີ້ ຍັງບໍ່ທັນໄດ້ສຳເລັດປານໃດເດ້ນີ້ເນາະ. ໂດຍ. ຄັນຕິດກໍຊິໄດ້ຢາຂອບນີ້. ຢາ ເອົາຕົວຢາແນວນີ້ບໍ່? ຢາແນວຢູ່ໃນຂອບ ແຕ່ວ່າເຫັນຕາກະໂລສາມແກັດນະຫັ້ນ ກະພໍບໍ່? ພໍບໍ່? ກະໂລມາໃສ່ ຕົວສາມແກັດນຳແດ່ ມາຢາຍໃສ່ພີ່ນ້ອງເອີຍເນາະ. ແຕ່ວ່າໃນເລື່ອງປູນແມ່ນບໍ່? ປູນເຮົາມັນບໍ່ມີເດ້ພີ່ນ້ອງເອີຍ ກໍເລີຍຍັງ ພໍ່ແມ່ພີ່ນ້ອງ FC ທຸກໆທ່ານ ກາບທັກທາຍສະບາຍດີ ກາບສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງເດີ. ພົບພໍ້ກັບບ່າວຈິດ ອຸທຸມພອນຄືເກົ່າ. ມື້ນີ້ວັນນີ້ບ່າວຈິດເອງຊິເຂົ້າໄປອັບເດດບ້ານນ້ອງໄຊຫຼ້າເດີພີ່ນ້ອງເດີ. ມື້ນີ້ກໍໄດ້ວ່າເປັນຈັ່ງໃດເນາະ ວ່າເຮັດຮອດຂັ້ນຕອນໃດແລ້ວ. ບ່າວຈິດເອົາຢາແນວມາໃຫ້ກັບນ້ອງເພິ່ນມື້ນັ້ນເນາະ ສຳເລັດເສັດສິ້ນແລ້ວບໍ່ ຫຼືວ່າຈັ່ງໃດພີ່ນ້ອງເອີຍ. ກະພໍດີມາກັບບ່າວຄຳເນາະ ດຽວຊິ ທາງບ່າວຄຳເພິ່ນເປັນມືກ້ອງໃຫ້ ດຽວຊິເຂົ້າໄປໃຫ້ພໍ່ແມ່ພີ່ນ້ອງ FC ເບິ່ງແມງອັນໜຶ່ງເນາະ. ມາເບິ່ງບ່າວຄຳ ເອົາ ຈັບກ້ອງໃຫ້ແດ່ເດີ. ເອົາ ສະບາຍດີ ສະບາຍດີເບິດສູ່ຜູ້ສູ່ຄົນ FC ທຸກໆທ່ານ. ມາ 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 ມີແນວໃຫ້ກັບ FC ໄດ້ເບິ່ງໄດ້ຊົມໄດ້ມື້ນີ້ກໍໄດ້. ຂະໂມຍແລ້ວ ໂອ້ຍເນາະ ຈ້ອຍຂະໂມຍຂອງມາທີ່ແລ້ວບາດນີ້. ເອົາ ສະບາຍດີເດີແມ່ເດີ ສະບາຍດີ ສະບາຍດີ. ນີ້ນະ ນີ້ນະ. ແມງຫົວງອກບໍ່? ແມງຫົວງອກບໍ່ເອີຍ? ແມງເມົາພີ່ນ້ອງເອີຍ. ແມງເມົາ ອັນນີ້ເພິ່ນປັນໃຫ້ເດ້. ຈະກິນຢູ່ບໍ່ ບ່າວຄຳ? ຢູ່. ຄືວ່າບໍ່ກິນນະ ຢ່າລືມເດີ. ປານນີ້ກ່ອນເນາະ. ປານນັ້ນ. ເຄີຍກິນບໍ່? ເຄີຍກິນຢູ່ ເອົາຢູ່ມື້ນັ້ນກະ. ເມື່ອລະແບ່ງກັນກິນຫວາ? ໄດ້ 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 ໄດ້. ບໍ່ໄດ້ໃສ່ຄົນລະຖົງນະ. ບໍ່ເປັນຫຍັງດອກ. ໄດ້ດອກ. ນ້ຳດຽວກັນກໍໄດ້ນະ. ນ້ຳດຽວກັນກໍໄດ້ ດຽວຊິແບ່ງກັນ ໄມ່ໃສ່. ກິນຈິລິນເນາະ. ກິນລິນ ມາກິນລິນ. ຢາແນວ ວ່າຊິມາອັບເດດຢາແນວ ເປັນຈັ່ງໃດ ແລ້ວລະບໍ່? ແລ້ວ. ແລ້ວໃດ? ແລ້ວມື້ໃດກໍ? ເຈົ້າມາໃຫ້ຄືມື້ນີ້ຄືມື້ອື່ນກໍນ້ອງຫຼ້າທາແລ້ວເລີຍ. ໂຕເນາະ ໃຫ້ຢູ່ເຮືອນບໍ່? ຢູ່ເຮືອນນີ້ບໍ່? ແມ່ນ. ອໍ ໄປຊະພີ່ນ້ອງເອີຍ ດຽວຊິໄປອັບເດດເບິ່ງ ທາຢາແນວແລ້ວມັນຊິງາມແບບໃດເນາະ. ເອົາໄປກ່ອນ ໄປພີ່ນ້ອງເອີຍ. ດຽວຊິໄປເບິ່ງເນາະ ນ້ອງໄຊຫຼ້າ ຫຍັງເນາະ. ແຊບເນາະ ເມົາ ໃຊ້ແຜນການຫຍັງ ເຮັດຫຍັງ? ສະບາຍດີ ສະບາຍດີເນາະ. ລູກໄດ້ໄຂ່ ລູກໄດ້ໄຂ່ບໍ່? ໄຂ້ແນ່ແລ້ວຫວາ? ມີແຕ່ຄົນເປັນໄຂ້ເປັນໜາວພີ່ນ້ອງເອີຍເນາະ. ໃຊ້ສານີ້ຍັງນີ້ ຕໍ່ໄປເຮືອນເຈົ້າບໍ່? ອັນນີ້ເປັນສາຍຊົ່ວຄາວຊື່ແມ່ນບໍ່? ນີ້ເນາະ. ແລ່ນເອງເລີຍບໍ່? ພໍໄດ້ເຂົ້າ ສັງແກ້ວເພິ່ນ ແນວເຂົ້າທີ່ເຂົ້ານີ້ແຫຼະ ຄ່າໄປດອງເຂົາເຈົ້າ ແລ້ວບໍ່ໄດ້ເຮັດ ອອກມາຊື່ ມາໄວ້ກ່ອນເນາະ ຄືຊິເອົາເຂົ້າມາໄວ້ກ່ອນວ່າຊັ້ນຫັ້ນນະພີ່ນ້ອງເອີຍ. ແຕ່ເຮືອນນ້ອງຖ້ວຍທອງນີ້ ຖ້າຫາກວ່າມີນີ້ ເຮົາຕ້ອງຊື້ບໍ່? ຊື້ບໍ່ ຫຼືວ່າຈັ່ງໃດ? ຊື້ ຊື້ແນ່ເນາະ. ເຮົາຕໍ່ເຂົ້າ ຄືຂອງນ້ອງສະຫຼາຍບັດ ເຮົາຊື້ແລ້ວເນາະ ຊື້ມາໃສ່ແລ້ວພີ່ນ້ອງເອີຍ. ສ່ວນເຮືອນນ້ອງຖ້ວຍທອງນີ້ຕ້ອງຊື້ ຊື້ຈາກໝໍ້ແບ່ງບໍ່? ມັນລົງມານີ້ບໍ່ ຫຼືວ່າຈັ່ງໃດນ້ອງ? ເຮົາຕ້ອງຕໍ່ຢູ່ໃສລະ? ໃນລະບົບໄຟນີ້ ບໍ່ຈິດເອງກໍຍັງບໍ່ຈັກປານໃດເດ້. ໜ້າຈະເປັນຕົ້ນໃນຫັ້ນນະ ເນາະ. ໂດຍ ບໍ່ຈຸດຫຼັກໆ ເພາະວ່າເຮົາຊື້ຕາໜ່າງມັນເດ້ເນາະ ຕາຂ່າຍບໍ່ ເອີ້ນຕາຂ່າຍ ບໍ່ຈັກດອກ. ຄືຊິຮອດຢູ່ດອກວ່າຊັ້ນ. ໄປຊະ ມື້ນີ້ນະ ໃຫ້ທາງນ້ອງພາໄປເບິ່ງ ຄືທາງແມ່ລາວບອກວ່າ ຢາແນວຮຽບຮ້ອຍແລ້ວແມ່ນບໍ່? ໂດຍ ໄປເບິ່ງຊັ້ນພີ່ນ້ອງເອີຍເນາະ ໄປເບິ່ງໄປຊົມນຳກັນ. ໄປເບິ່ງນຳກັນພີ່ນ້ອງເອີຍເນາະ. ນີ້ເດ້ ເຮືອນຊານລານແປ້ນເນາະ. ແລ້ວທາງໃນແລ້ວແມ່ນບໍ່? ພໍບໍ່? ເຫຼືອບໍ່? ເນາະ ໃຫ້ແນ່ ເອົາ ຄັນວ່າໃນອະນາຄົດ ຖ້າຫາກວ່າມີນີ້ກໍພໍບໍ່? ພໍເນາະ. ເຫຼືອຢູ່ບ້ານໃນຖົງບໍ່? ມັນຍັງເຫຼືອຫຼາຍ ຍັງເຫຼືອຫຼາຍບໍ່? ໂອ້ ເອົາ ມັນໄດ້ດຽວ ໂຈ້ ນີ້ເດ້ພີ່ນ້ອງເອີຍເນາະ ຊິເປື້ອນເດ້ ຝົນຕົກ. ອັດປະຕູອອກມາຈະ ໂອ້ ເຂົ້າທາງໃນພຸ້ນແຫຼະ ມັນຈັ່ງບໍ່ນະ. ເບິ່ງ ເບິ່ງ ເບິ່ງຢາແນວກ່ອນພີ່ນ້ອງເອີຍ ເຊັກເບິ່ງຢາແນວກ່ອນ. ໂອ້ ເປັນສີຫຍັງກໍ ສີເທົາເນາະ ແມ່ນບໍ່? ໂດຍ ເອົາໄຄແດ່ເດ້ນີ້ ກິນກັນຢູ່ເນາະ. ໂດຍ ຄືຢູ່ເດ້ ພໍມຸດບໍ່ເຂົ້າເນາະບັດນີ້. ໂດຍ ຝຸ່ນຢາແນວນັ້ນບໍ່ ຢາແນວ? ໂດຍ ຫຼາຍຖົງເຕີບ ຫຼາຍຖົງຢູ່ເນາະ. ຢາກພໍຢູ່ດອກພີ່ນ້ອງເອີຍ ພໍຢູ່ ໂອເຄຢູ່ເດ້ເນາະ ງາມຢູ່. ເຂົ້າກັນຢູ່ບໍ່ຄັບ? ຂອບມັນຍັງບໍ່ທັນຕິດ. ໂອ້ ຝານີ້ ຍັງບໍ່ທັນໄດ້ສຳເລັດປານໃດເດ້ເນາະ. ໂດຍ ຄັນຕິດກໍຈະໄດ້ຢາຂອບນີ້ ຢາ ເອົາຕົວຢາແນວນີ້ບໍ່? ຢາແນວຢູ່ໃນຂອບ ແຕ່ວ່າເຫັນຕາກະໂລສາມແກ່ນຫັ້ນກະພໍບໍ່? ພໍບໍ່? ກະໂລມາໃສ່ຕົວສາມແກ່ນນຳແດ່ ມາຢາຍໃສ່ພີ່ນ້ອງເອີຍເນາະ. ແຕ່ວ່າໃນເລື່ອງປູນແມ່ນບໍ່? ປູນເຮົາມັນບໍ່ມີເດ້ພີ່ນ້ອງເອີຍ ກໍເລີຍຍັງບໍ່ທັນໄດ້ເຮັດ ເພາະວ່າບຸກໄປເຮັດຢູ່ນ້ອງເສືອທອງເບິດເລີຍ ວ່າຊັ້ນຫັ້ນນະພີ່ນ້ອງເອີຍ. ເລີຍເອົາມາອັບເດດກ່ອນ ມາອັບເດດໃຫ້ກັບ FC ກ່ອນ ຄຸຍກັນຢູ່ເຮືອນນ້ອງສາລາກ່ອນ ວ່າຊັ້ນຫັ້ນນະ. ເປັນຫຍັງ ເຈັບແຂ້ວບໍ່? ສົ້ມ ສົ້ມບໍ່? ສົ້ມປາກ. ແລ້ວຄົນລຸກແຕ່ໄຂ້ໃໝ່ ບໍ່ໄດ້ມາ ຄືເວົ້າແດ່ເນາະ ຄືໃນເລື່ອງເຮືອນນ້ອງສາລາ ເຮົາກໍຈຸເພິ່ນເຕີບເນາະ ເພາະວ່າບຸກເຮືອນນັ້ນນະ ນ້ອງເສືອທອງ. ສ່ວນຄືປັດຈຸບັນນີ້ເຮືອນນ້ອງເສືອທອງກໍຄືວ່າໄດ້ໂຈະໄປຫຼາຍມື້ແລ້ວແມ່ນບໍ່? ໂດຍ ຫຼາຍມື້ຄືກັນ ສອງສາມມື້ແລ້ວ ປະມານສອງສາມມື້ແລ້ວເນາະ. ໂດຍ ເພາະວ່າເຮົາເບິດງົບພີ່ນ້ອງເອີຍເນາະ ຄືທາງເຮົາຮູ້ແຫຼະ ຕັ້ງແຕ່ເຮັດມາເນາະ ກໍມີແຕ່ທາງພໍ່ແມ່ເພິ່ນເນາະ ເພິ່ນບຸກເພິ່ນເຮັດໃຫ້ ຢາກໃຫ້ທາງນ້ອງໆເພິ່ນໄດ້ພີ່ນ້ອງ. ບາດນີ້ກໍຄືເຮົາຮູ້ແຫຼະ ເພິ່ນກໍໜຶ່ງຄືເວລາເພິ່ນເນາະ. ໂດຍ ເວລາເພິ່ນແດ່ ວຽກການງານເພິ່ນນັ້ນແຫຼະພີ່ນ້ອງເອີຍ ເພິ່ນອາດຈະບໍ່ຄ່ອຍວ່າງເນາະ ບາງທີກໍໄດ້ ຄືເຮົາເຫັນນັ້ນແຫຼະພີ່ນ້ອງເອີຍເນາະ ຍັງຫຼາຍຢ່າງຢູ່ ໃນເລື່ອງເຮືອນຊານບ້ານແປ້ນທາງນ້ອງໆເພິ່ນເນາະ. ຈັ່ງຊິເປັນເຮືອນນ້ອງສາລານີ້ ຖ້າເຮົາເວົ້າໄປຕາມຄວາມເປັນຈິງນີ້ FC ເພິ່ນກໍເວົ້າຢູ່ເນາະ ຖ້າຫາກວ່າ ມີຕາກະໂລເນາະ ມີຕາກະໂລກັບໂບກນີ້ກະສາມາດເຂົ້າໄປນອນໄດ້ແລ້ວເນາະ. ສາມາດນອນໄດ້ແລ້ວ ຍາດພີ່ນ້ອງເອີຍ. ບໍ່ມີສີວ່າຢູ່ ເຖິງທີ່ບໍ່ມີສີເຮົາກະຢູ່ໄດ້ເນາະ. ໂຕສຳຄັນແຫຼະ ບານປະຕູແຫຼະ. ແມ່ນໆ ກັບປະຕູເນາະ ປະຕູເຮືອນຄົວ ກັບປະຕູເຮືອນຄົວ. ເຮົາປົກປິດມັນສຳເລັດຮຽບຮ້ອຍ ມັນກະຄືຊິຢູ່ໄດ້. ແຕ່ສ່ວນໃນເລື່ອງສີນີ້ ຄືເຮົາເສີມຄວາມສວຍງາມເນາະ ເສີມຄວາມສວຍງາມໃຫ້ກັບເຮືອນກັບຊານເນາະ. ຖ້າເຮົາເຮັດ ຖ້າເຮົາຫາເງິນຫາຄຳໄດ້ ເຮົາຢາກໃຫ້ເຮືອນງາມ ກະເຮົາຫາມາໃຊ້ແບບນີ້ນະ. ໂດຍ ແມ່ນໆ ອັນນີ້ຄືສ່ວນໂຕນີ້ ເພາະວ່າມັນເຮັດໃຫ້ມັນງາມໃນຫູໃນຕາເນາະ. ໂດຍ ອັນນີ້ຄືຜູ້ຫຼັກຜູ້ໃຫຍ່ເພິ່ນຢາກໃຫ້ມັນງາມ ຄືຜູ້ຫຼັກຜູ້ໃຫຍ່ເພິ່ນຢາກເຮັດໃຫ້ພີ່ນ້ອງເນາະ ໃນເລື່ອງສີນີ້ກະໄດ້ນະ. ແຕ່ວ່າໃນເລື່ອງ ເວົ້າຮ້ອຍເລີຍເນາະ ເວົ້າຖ້າຫາກວ່າຮ້ອຍນີ້ ເຮືອນນ້ອງຊາລານີ້ ຍັງຈັກຢ່າງບໍ່ນ້ອງ? ເວົ້າໃນເລື່ອງຮ້ອຍເດີ. ຍັງບໍ່? ຖືວ່າຍັງເນາະ. ອັນໜຶ່ງຄືຂອບແມ່ນບໍ່? ໂດຍ ຕິດຂອບ ຕິດຂອບເນາະ. ສອງມາໃນເລື່ອງຕາກະໂລເຮືອນຄົວເນາະ. ໂດຍ ສາມມາສີ່ ສີເນາະ. ໂດຍ ຫ້າມາເປັນບານປະຕູ. ໂດຍ ແລ້ວກະສີ ຫົກມາກະສີທາຂອບມັນຫັ້ນແຫຼະ. ໂດຍ ໜ້າຈະເປັນໂຕນັ້ນຢູ່ພີ່ນ້ອງເອີຍ. ຖ້າຫາກວ່າໃນເລື່ອງຮ້ອຍ ຖ້າຫາກວ່າເຮົາບໍ່ມີ ເຮັດຕາມມີຕາມເກີດ ກະໃນເລື່ອງປະຕູເນາະ. ໂດຍ ປະຕູກັບອັນນ່າ ຕາກະໂລເນາະ ຕາກະໂລເຮືອນຄົວເທົ່ານັ້ນພີ່ນ້ອງເນາະ. ເຮັດຕາມມີຕາມເກີດຫັ້ນນະ ເຮົາເຮັດໄປແລ້ວ ຄືຊິບໍ່ເບິດຫຼາຍປານໃດໂຕນີ້ນະ. ໃນເລື່ອງສີພຸ້ນແຫຼະ ດຽວນ້ອງເພິ່ນຫາເງິນຫາຄຳໄດ້ ອັນນີ້ຄືເຮົາເວົ້າ ໂດຍ ຕໍ່ໄປເນາະ. ແຕ່ສ່ວນທາງນ້ອງເສືອທອງນີ້ກະ ເພິ່ນກະບໍ່ວ່າຫຍັງຫຼາຍດອກພີ່ນ້ອງເອີຍເນາະ. ໂບກແລ້ວເພິ່ນກະມີແຮງເນາະ. ໂດຍ ໂບກ ລາວກະຍັງບໍ່ແລ້ວ. ໂບກແລ້ວກະຈະເປັນປະຕູ ໂດຍ ແລ້ວກັບຕາກະໂລ ສາມາດຂຶ້ນໄປຢູ່ໄດ້ເລີຍ. ໂດຍ ໃນເລື່ອງເຮືອນຂອງນ້ອງເສືອທອງເດີພີ່ນ້ອງເດີ. ແຕ່ມື້ນີ້ເພິ່ນບໍ່ໄດ້ມາມື້ນີ້ເນາະ ເພິ່ນບໍ່ຢູ່. ເພິ່ນໄປມື້ເຊົ້ານີ້. ໄປມື້ເຊົ້ານີ້ ເມືອບ້ານ ເມືອບ້ານອັນນ່າແມ່ເຖົ້າເພິ່ນ ບ້ານໜອງພອຍຫັ້ນນະ. ໂດຍ ໃຜຊິເຮັດເປັນແລ້ວເນາະ. ດີໄດ໋ລະ ເພິ່ນບໍ່ໄດ້ຢູ່ພີ້ ເພິ່ນບໍ່ໄດ້ຄ່ອຍໄຖບໍ່? ໄຖຢູ່ ແຕ່ກະບໍ່ຄ່ອຍເກັ່ງປານໃດ. ບໍ່ຄ່ອຍເກັ່ງບໍ່? ບໍ່ຄ່ອຍແຂງ. ເຮັດມັນລົດມາເຖົ້າປີ້ນຢູ່ດອກເນາະ. ໄລ່ຄຸບເອົາ ຄືໄມ້ໄວ້ເນາະ ບໍ່ແຮງແລ້ວພີ່ນ້ອງເອີຍເນາະ. ໄລ່ຄຸບເອົາເນາະ ເລີຍເນາະ. ເພາະທາງນີ້ມີແຕ່ນ້ອງໆແມ່ນບໍ່? ບໍ່ໄດ້ຄ່ອຍ ນ້ອງເພິ່ນ ນ້ອງເສືອທອງບໍ່ຄ່ອຍຈັບປານໃດ. ໂດຍ ກະຈັບຢູ່ເລັກນ້ອຍ. ຈັບໄປເລັກໆນ້ອຍໆເນາະ. ໂດຍ ມາເບິ່ງຊະພີ່ນ້ອງເນາະ ລໍຟັງຂ່າວ. ບໍ່ແຮງແລ້ວເນາະ ພໍ່ເຖົ້າຮ້າຍເດ້ພີ່ນ້ອງ ຮ້າຍເຂີຍໃໝ່ບໍ່ແຮງແລ້ວເນາະ. ຄືນ້ອງເພິ່ນກະບໍ່ໄດ້ຄ່ອຍເຮັດປານໃດ ຍັງບໍ່ຊຳນານປານໃດແບບນີ້ຫັ້ນນະເນາະ. ໂດຍ ເອົາລູກເອົາເມຍ ກະພໍໃຊ້ໄດ້ຢູ່ດອກ. ເອົາຄອບເອົາຄົວມັນກະຄືຊິນັ້ນຢູ່ດອກພີ່ນ້ອງເອີຍເນາະ. ເປັນໄຂ້ຕິ? ໂດຍ ນັ້ນແຫຼະ ບໍ່ຢາກນັ່ງໃກ້ອ້າຍເພິ່ນນະ ຢ້ານອ້າຍຕິດໄຂ້. ຢ້ານຕິດໄຂ້ບໍ່? ໂດຍ ໂອ້ຍ ຢາກມາຫ່າງ ພູມຕ້ານທານເກັ່ງບໍ່ແຮງແຫຼະພີ່ນ້ອງເອີຍເນາະ. ລອດແລ້ວອ້າຍກະໄດ້ ລອດ. ເຮົາວ່າບໍ່ລອດຕິ ພວກເຮົາວ່າແລ້ວພີ່ນ້ອງເອີຍເນາະ. ຕິດໄຂ້ເບິດ ອັນ ເບິດເຮືອນເລີຍ. ເບິດເຮືອນເລີຍບໍ່? ເນາະ ບໍ່ວ່າແຕ່ເຮືອນນ້ອງຫຼ້າ ເຮືອນໃຜກະແຖວບ້ານນະ ເບິດຄູ່ຫຼັງ. ກໍບໍ່ໄດ້ເຂົ້າໃຜ ແລ້ວກໍແບບຕິດກັນເລີຍເນາະ. ໂດຍ ເປັນໄຂ້ເປັນໜາວພີ່ນ້ອງເອີຍ. ແລ້ວໝູ່ຫາກ້ານກົບກ້ານຂຽດກະບໍ່ໄດ້ໄປເລີຍແມ່ນບໍ່? ບໍ່ໄດ້ໄປ ຢູ່ຫ່າງເງີຍຄໍມານີ້ແຫຼະ. ໄຄໆແນ່ເນາະ. ຄລິບກະບໍ່ໄດ້ຖ່າຍ ຫຍັງກະບໍ່ໄດ້ເຮັດເລີຍ. ແມ່ນ ຂ້າງຫຼັງກະໄດ້. ອ້າວ ວ່ານ້ອງເພິ່ນ ໂອ້ຍເນາະ ວ່າ ນອນລອຍຢູ່. ບໍ່ຖ່າຍລົງແດ່ບໍ່ ວ່າຊັ້ນ ພໍຊິໄດ້ເບິ່ງນີ້ນະ ວ່າບາງມື້ບໍ່ໄດ້ມານະ. ໂດຍ ບໍ່ໄຫວເນາະ ແມ່ນບໍ່? ໂດຍ ມັນຈົນບໍ່ຢາກຮອດອັນນ່າ ຖ່າຍຄລິບພຸ້ນແຫຼະເນາະ. ໂດຍ ອັນນີ້ຍັງຜອມມາແລ້ວ ໜ້າຕາ ໂວບເນາະ ໂວບແລ້ວພີ່ນ້ອງເອີຍເນາະ ລົງໄປ ຄົງຕາດຳເລີຍໄປຊັ້ນ ເປັນຈ່ອຍ. ຈົນຈ່ອຍພຸ້ນແຫຼະພີ່ນ້ອງເອີຍ. ແລ້ວມື້ນີ້ກະເລີຍວ່າເອົາມາອັບເດດກ່ອນ ຖືວ່າສຳເລັດແລ້ວເນາະ. ເຮັດຜູ້ດຽວບໍ່ຊະນ້ອງນີ້? ຫ້ກັບນ້ອງພອຍຄັບ. ນ້ອງພອຍ. ນ້ອງພອຍຊ່ອຍ. ນ້ອງພອຍແທນນ້ອງຕຸທອງນະ. ໂອ້ຍເນາະ ຄືວ່າມື້ນັ້ນອ້າຍບໍ່ໄດ້ມາບໍ່ມື້ນັ້ນ? ໂດຍ ຢາມື້ດຽວເລີຍ ແລ້ວເບິດເລີຍ. ມື້ດຽວເລີຍແມ່ນບໍ່? ໂດຍ. ໂອ້ ບໍ່ຮູ້ນະ ມື້ນັ້ນອ້າຍໄປໃສມາມື້ນັ້ນ? ເຮັດງານຄືກັນເດ້ເນາະ ເຮັດງານແດ່. ໂດຍ. ກໍມັນບໍ່ໄດ້ເຫິງເນາະ ແມ່ນບໍ່? ພາກັນເຮັດມື້ດຽວ. ໂດຍ. ອາດຈະອ້າຍໄປທາງໃດເນາະ. ລືມຊວນເລີຍນະ. ແລ້ວ ອ້າຍຊິມາມື້ແລກກໍບໍ່ໄດ້ຢາ ມື້ທີສອງຢາ. ອໍ ມື້ທີສອງຍັງເຮັດເນາະ. ມື້ນັ້ນແລ້ວເບິດເນາະ. ສຳເລັດແລ້ວຊັ້ນພີ່ນ້ອງເອີຍ ຍັງອັນນີ້ແຫຼະບາດນີ້ ປະເພດພວກ ໜຶ່ງຄືມັນຍັງຢາກເປື້ອນຢູ່ເນາະ ເຮົາຕ້ອງຫາແນວຖູເນາະ. ໂດຍ. ຫາແນວຖູ ນ້ຳຢາລ້າງໃສ່ ມັນຈັ່ງ ຢືມຂອງນ້ອງຈ້ອຍນຳມາຖູ ແມ່ນບໍ່? ມັນຈັ່ງສະອາດ. ດຽວນີ້ຍັງບໍ່ທັນມາໄດ້ຖູຊ້ຳ. ມີແຕ່ຄົນເປັນໄຂ້ ຈັກເຮັດໄດ້ ໄຂ້ກໍໄດ້. ອີ່ແມ່ກໍຄ່ອຍ ອີ່ແມ່ ມີແຕ່ນ້ອງຫຼ້າເຊັດຖູເລັກນ້ອຍ ເມື່ອຍ ເນາະ. ຢາ ມີແຕ່ທາງນ້ອງເພິ່ນຫັ້ນແຫຼະວ່າຊັ້ນ ຕັ້ງແຕ່ແມ່ກໍບໍ່ສະບາຍ ຖູໄປ ຄ່ອຍຖູໄປເນາະ. ໂດຍ. ຕັ້ງແຕ່ແມ່ເພິ່ນນອນນີ້ ນ້ອງນອນນີ້ເນາະ ນ້ອງຕິທອງ ຖ້າເພິ່ນຢູ່ເພິ່ນນອນນີ້ກ່ອນ. ລ້ຽງໄປຊັ້ນແຫຼະຊັ້ນ ພີ່ນ້ອງເອີຍເນາະ. ສ່ວນບ້ານນ້ອງຊະນານີ້ກໍຖືວ່າຢາກຫຼາຍເຕີບແລ້ວເນາະ ຖືວ່າໂອເຄແລ້ວ. ໂດຍ. ຂຶ້ນຢູ່ຂຶ້ນເຊົາໄດ້ ໄດ້ນອນນີ້ກໍຖືວ່າໂອເຄແລ້ວ ພີ່ນ້ອງເອີຍເນາະ. ໂດຍ. ໄດ້ນອນພັກເຊົາແລ້ວ ຍັງບ້ານນ້ອງສາຍທອງບັດນີ້ເນາະ. ໂດຍ. ຍັງຊິຫຼາຍຢ່າງຄືກັນຢູ່ ພີ່ນ້ອງເອີຍ. ດຽວມາອັບເດດໃຫ້ກັບ FC ໄດ້ເບິ່ງກ່ອນວ່າຊັ້ນນະ. ສຳເລັດຢູ່ເດີພີ່ນ້ອງເດີເນາະ ຜ່ານໄປແລ້ວເນາະ ຂັ້ນຕອນຂອງການວາງຢາແນວເນາະ ສຳເລັດ ສຳເລັດ ແໜ້ນໆ. ວ່າເລື່ອງປູນວ່າຊິຊື້ ວ່າຊື້ມາເອງຕິດເອງ ບັດບໍ່ມີເງິນ ເງິນເບິດ ປົວກັນຈົນເບິດ ປົວກັນເອງເນາະ. ໂດຍ. ນ້ອງຫຼ້າກໍເບິດເປັນລ້ານສອງລ້ານ ນ້ອງຫຼ້າ ເພື່ອຊິໄດ້ເງິນລ້ານສອງລ້ານເດີພີ່ນ້ອງເດີເນາະ. ໂດຍ. ມີແຕ່ວ່າ ບັດພໍ່ອີກ ພໍ່ກໍເປັນເນາະ. ໂດຍ. ຄົນໜຶ່ງມັນບໍ່ໄດ້ໜ້ອຍເດ້ເນາະ ກິນຫືກິນຢາ ນ້ອງວີ ເບົາສົງ ຄູ່ຄົນເລີຍ ຄູ່ຄົນເນາະ. ບຸນມາກໍເປັນ ໄອ້ກັນ ໂອ້ຍ ເບິດຄູ່ຄົນ. ນ້ອງສາຍທອງເຮົາລອດບໍ່? ສາຍທອງຍັງເລີຍ ສາຍທອງກໍລອດ ສາຍທອງ ນ້ອງຈ້ອຍ ພອຍລອດ ສາມຄົນລອດ ໃຜຫັ້ນບໍ່ລອດເບິດໃນເຮືອນ. ນັ້ນແຫຼະ ຈັ່ງວ່າມີແຕ່ວ່າເປັນຫຍັງກໍພາວະນາເນາະ ຂໍໃຫ້ຢ່າເຈັບຢ່າໄຂ້ນະພີ່ນ້ອງ. ມັນເປັນໄປແລ້ວ ໜຶ່ງມາມັນເສຍເວລາ ເສຍເງິນເສຍຄຳແດ່ເນາະ. ແນວໃຜກໍມີແຕ່ວ່າປາດຖະໜາ ໂອ້ ຢູ່ດີມີແຮງເດີຫັ້ນນະ. ໂດຍ. ມັນແບບນັ້ນ. ມື້ນັ້ນລະ ໂອ້ ທ່ານໝໍເພິ່ນຖາມ ໄປໄດ້ຄືມາຫຼາຍຄົນແທ້ ຄືຫຼາຍຄົນແທ້ຕິ. ມີນ້ອງຫຼ້າ ເບົາສົງ ແລ້ວກໍອີ່ແມ່ ໄອ້ຈ້ອຍເຂົ້າບ່ອນດຽວເລີຍ ນ້ອງຫຼ້າກໍເອົາແຂນສະໂລງ ຍົກຄົວເລີຍຕິ. ໂດຍ. ຍົກຄົວເລີຍວ່າຊັ້ນ. ເບິດໄປເທົ່າໃດລ້ານ 2 ລ້ານ 3 ລ້ານ ຄ່າຢາມັນແພງ ຄ່າຢາກໍໄດ້. ກະປູນເຮົາກໍຖາມວ່ານັ້ນບໍ່ ເປັນຂອງພໍຊື້ໄດ້ຢູ່ ແຕ່ວ່າຢູ່ໃນສ່ວນນັ້ນ ບັດນີ້ເຮົາເອົາສ່ວນເງິນສ່ວນນັ້ນມາໃຊ້ຈ່າຍໃນຫືດຄ່າຢາ ມັນເບິດໄປຊະເນາະ. ໂດຍ. ຊັ້ນເພື່ອເງິນວ່າສຸເບິດ ເລີຍບໍ່ມີເງິນມີຄຳ ເຂົ້າໃຈຢູ່ດອກພີ່ນ້ອງເນາະ. ໂດຍ. ແຕ່ບໍ່ຈິດຢູ່ປັດຈຸບັນນີ້ກໍຍັງພາວະນາຢູ່ວ່າ ສາທຸ ຢ່າໃຫ້ຄອບຄົວເນາະ ຢ່າໃຫ້ເຈົ້າຂອງເປັນຫັ້ນເປັນນີ້ເດີນະ. ມັນຍັງຢູ່ໃນເງິນເຮົາມັນໝິ່ນຫັ້ນນະນ້ອງເນາະ ຄືເຮົາວ່າຫັ້ນແຫຼະ ເຮົາບໍ່ຢາກໃຊ້ເງິນສ່ວນນັ້ນໄປຢູ່ໃນສ່ວນນັ້ນແດ່ວ່າຊັ້ນ ບໍ່ຢາກໃຫ້ມັນເປັນຫັ້ນແຫຼະພີ່ນ້ອງ ມັນເປັນແລ້ວມັນເສຍເງິນເສຍຄຳ ມີແຕ່ຢູ່ດີມີແຮງ ຢູ່ດີມີແຮງຫັ້ນແຫຼະ ມັນກໍຊິໄຄແດ່ເນາະ. ອັນນີ້ກໍທາງອຸຈິເດັງກໍເລີຍວ່າ ເອົ້າ ມາຫາທາງນ້ອງເພິ່ນອັບເດດກ່ອນ ພໍໃຫ້ກັບທາງເຖົ້າແມ່ເພິ່ນເນາະ ເບິ່ງເພິ່ນຊົມ. ນ້ອງເພິ່ນກໍບໍ່ໄດ້ຖ່າຍຄລິບແດ່ ແຕ່ບາງທີແບບວ່າຢາກເບິ່ງ ປ້າດໂທ້ ວ່າຊັ້ນເນາະ ສວຍງາມເນາະ ມານັ່ງເຮືອນໃໝ່ ວ່າຊັ້ນແຫຼະເນາະ. ແບັດໂທລະສັບກໍບໍ່ມີ ຖ່າຍຄລິບ ແບັດໂທລະສັບກໍບໍ່ມີ ສາຍຊາກຂາດ. ເອົ້າ ເນາະ ອັນໃດກໍບໍ່ສົມປະກອບ ພີ່ນ້ອງເອີຍເນາະ ອັນໃດກໍບໍ່ສົມ ແບັດເບິດລະ ປ້າໄປແຈເລີຍເນາະ. ສາຍຊາກມັນຂາດເນາະ. ໂດຍ. ຕ້ອງໄດ້ໄປຊື້ຜູ້ໃດລະ ດັກສອງພຸ້ນແຫຼະ ກໍມາດີໆແດ່ 2 ແສນ 2 ແສນນະ ຊິ 250,000 ປະ ປະມານນັ້ນ ປະມານຊື້ໄດ້ ກໍມາໃສ່ຂອງແທ້ໆແດ່. ມີຢູ່ 40-50 ເຮົານະ ມັນຫາກບໍ່ດີ ມັນຊ້າຢູ່ ມັນນານເຂົ້າ ນານເຂົ້າ ມັນ ໂອ້ຍ 12 ຊົ່ວໂມງ 13 ຊົ່ວໂມງຈັ່ງຊິເຕັມ. ແມ່ນ ໃຜຊິໝັ່ນຖ້າເນາະ. ຫຼັກສອງພຸ້ນແຫຼະພີ່ນ້ອງ 200,000 ພຸ້ນແຫຼະ ມັນຈັ່ງເຂົ້າໄວເນາະ ຂອງແທ້ອີກແດ່ນະ. ແຕ່ວ່າເປັນໃດ ຫ້ອງນ້ຳຫ້ອງໃນເຮົາໃຊ້ບໍລິການຮຽບຮ້ອຍ? ຍັງ ຍັງບໍ່? ໃຊ້ ຍັງບໍ່ທັນໃຊ້ເທື່ອພີ່ນ້ອງເນາະ. ແຕ່ເຮົາກໍຍັງບໍ່ທັນໄດ້ເອົາຫັ້ນເອົານີ້ມາໃຊ້ດອກ ເພາະວ່າມັນຍັງບໍ່ທັນໄດ້ສຳເລັດ. ມັນບໍ່ມີກະປຸ້ຍຫຍັງອີກຢ່າງ ກະປຸ້ຍຢາງເນາະ ພໍໄດ້ມາຕັ້ງວາງໄວ້ ໃສ່ຝາກະໂຫຼ ມັນກະຊິດີແບບໜຶ່ງພີ່ນ້ອງເອີຍເນາະ. ມັນກະສະອາດຕື່ມ ຖືວ່າໂອເຄຢູ່ເດ້ນີ້ພີ່ນ້ອງເອີຍເນາະ. ເຮົາທ່ຽວມາເນາະ ເຮັດເຮືອນເຮັດຊານ ທຳໜ້າທີ່ເປັນສະພານບຸນໃຫ້ກັບທາງຜູ້ຫຼັກຜູ້ໃຫຍ່ ບ້ານທີ່ວ່າສຳເລັດຜົນນີ້ຄືມີນ້ອງອັນນ່າດາວເນາະ ນ້ອງຈ້ອຍ ນ້ອງອັນນ່າໝາຍ ຖືວ່າໂອເຄແລ້ວ ສ່ຳນັ້ນກໍໄດ້ເນາະ. ສ່ວນທາງນີ້ກໍຍັງບໍ່ຫຼາຍ ຍັງບໍ່ຫຼາຍ ໃນເລື່ອງປະຕູຫັ້ນແຫຼະ ທາງນ້ອງເພິ່ນກໍໄດ້ປະຕູກັບກະໂຫຼຫັ້ນແຫຼະ ພີ່ນ້ອງເອີຍເນາະ. ເພາະເຮືອນຄົວເຮົາຫັ້ນນະ ຕົວນີ້ກໍສາມາດໄດ້ມາ ຖືວ່າເຕີບໜຶ່ງແຫຼະ ພີ່ນ້ອງເອີຍເນາະ ເຕີບໜຶ່ງແຫຼະ ເຕີບໜຶ່ງແຫຼະ. ສ່ວນຕົວນີ້ກໍມີແຕ່ນ້ອງເພິ່ນເສີມຕົວຂອບຂ້າງຫັ້ນແຫຼະເນາະ. ໂດຍ ເສີມຂອບຂ້າງນີ້ຄືຊິງາມເລີຍ ບໍ່ຄິດວ່າໄດ໋. ມັນຍັງເຫັນດຳໆເນາະ. ຍັງບໍ່ທັນໄດ້ແລ້ວເທື່ອເດ້ນີ້ ໄປເບິ່ງ ເບິ່ງ ແມງເມົາກໍຫຼາຍແລ້ວ ມື້ຄືນປັກໝົດເລີຍ ປີກມັນ. ແມງເມົາບໍ່ຄ່ອຍເຫັນເດ້ມື້ຄືນນີ້ເນາະ. ຢູ່ພີ້ຫຼາຍເລີຍ. ຫຼາຍບໍ່? ໂດຍ ແມງເມົາພີ່ນ້ອງເອີຍເນາະ ມື້ຄືນນີ້ ໂອ້ຍ ພໍດີ ເຕັມເບິດພື້ນເລີຍ ດຳໆຢູ່. ມານຳໃຜເນາະ? ໂດຍ ມານຳໃຜເນາະ. ເອົາ ມີແຕ່ຄືຊິແນວນັ້ນເດ້ນ້ອງເອີຍເນາະ. ໂດຍ ເຊົາໄວໆນີ້ແຫຼະ ຮັກສາສຸຂະພາບເຈົ້າຂອງ ພໍດີໄດ້ແຫຼະເນາະ. ອຸປະກອນເຮົາມັນເບິດ ພໍດີຄົນເຮົາກໍຕ້ອງການພັກຜ່ອນ. ໂດຍ ບຸກວຽກບຸກງານມັນຫຼາຍແລ້ວພີ່ນ້ອງເອີຍເນາະ ພໍດີພັກຜ່ອນ. ຄັນວ່າເຮັດວຽກໜັກ ເຂົາບໍ່ໄດ້ລົງກໍລຸກຍາກ. ເພິ່ນເວົ້າຢູ່. ຕ້ອງໄດ້ລົງແຫຼະເນາະ. ໂດຍ ຄັນໄດ້ເປັນ ຄັນວ່າເຮັດວຽກໜັກແລ້ວ ຄັນວ່າເປັນໄຂ້ກໍຍັງ ໂອ້ຍ ເພິ່ນຊິເຊົາ ຊິເຊົາເນາະ. ໃສ່ນ້ຳເກືອຈັກຖົງກໍ? ຖົງໜຶ່ງ. ຖົງໜຶ່ງບໍ່? ອັນຢາເບິດຢູ່ສີ່ຫ້າເຂັມ ຫ້າເຂັມຢາ ຖົມໃສ່ນີ້ຕິ. ໂດຍ ຈັ່ງດີຈັ່ງເຊົາເນາະ. ກິນຢາປຶບ ສັກປຶບ ເອົາຢາມາໃຫ້ກິນອີກ ເປັນຖົງຢາອີກ. ສະເພາະຢາກໍຍັງເບິດ 4-5 ແສນແລ້ວ. ແມ່ນ ຢາເດ້ ຢາກິນຊື່ ເຢາະ ໄປສັກອີກບໍ່? ສັກນຳແນ່ຕິ ເທົ່າໄຫຼ່ ເບິດ 2 ລ້ານແລ້ວ 2 ລ້ານ. ເອົາ ຊ່ວງວ່າພຸ້ນກີ້ນີ້ມັນດີໆດອກເນາະ. ຮ້ອນ ຮ້ອນນະເດ້ພີ່ນ້ອງເອີຍ ຮ້ອນແລ້ວບຸບ ມັນເລື່ອງທີ່ບາດດຽວຝົນຕົກເລີຍ ມັນກໍເລີຍອາກາດມັນປັ່ນປ່ວນ ຄົນເຮົາກໍເຈັບ ເຈັບໜ້ອຍແນ່ເນາະ. ແຕ່ແລ້ວນ້ອງລາວເປັນແຕ່ຄືນ້ອງລາວ ໂອ້ ເບິ່ງແຕ່ບ້ານໃຜກໍ ເປັນຄືກັນເດ້ ຄືກັນ ຄືກັນເບິດທັງບ້ານ ແທບຈະຫົວຫຼັງເຮືອນເລີຍບ້ານ. ເນາະ ຄືບ້ານນ້າບໍ່ໄດ້ເປັນ ຄືກັນ ເນາະ ຄືກັນ ຄືກັນ ເບິ່ງ ເພາະວ່າຕາມທີ່ນ້ອງລາວ ອັນຊັ້ນໄດ້ຍ້າຍເບິ່ງ ແຕ່ລະປີເປັດໄກ່ເນາະ ຕາຍ ປີນີ້ບໍ່ມີເປັດໄກ່ຕາຍ ມື້ນີ້ບໍ່ມີເນາະ ມີແຕ່ຄົນ ມາລົງແຕ່ຄົນ. ປີກາຍນີ້ເປັດໄກ່ໝູໝາແນ່ເນາະ. ໂດຍ ປີກາຍນີ້ໄດ້ ປີນີ້ມາລົງແຕ່ຄົນ. ປີນີ້ຄົນເດີ ປີນີ້ແຕກຕ່າງແຕ່ລະປີ ພີ່ນ້ອງເອີຍເນາະ. ເອົາ ຊັ້ນຄືຊິປະມານນີ້ເນາະນ້ອງເດີ ພັກຜ່ອນຫຼາຍໆ. ໂດຍ ມີຫຍັງກໍດຽວຊິມາແຈ້ງຕື່ມອີກເທື່ອເດີນ້ອງເດີ. ໂດຍ ເນາະ ເປັນຈັ່ງໃດກໍເບິ່ງຊົມໄປນຳກັນເດີພີ່ນ້ອງເດີເນາະ. ດີໃຈທີ່ວ່ານ້ອງເພິ່ນພາກັນເຮັດເນາະ ກັບນ້ອງພອຍສອງຄົນ ນ້ອງຖ້ວຍທອງບຸກເຮືອນເພິ່ນເນາະ. ນ້ອງສາວ ນ້ອງຖ້ວຍລະບອກວ່າຖ້າຊ່ອຍເດີ ຖ້າຊ່ອຍລຸງແນ່ຕິ ພໍໄດ້ຢູ່ຮົ່ມຢູ່ເງົານຳກັນເນາະ ເຮັດໄປ ຄ່ອຍເຮັດໄປ ຄືວ່າຫັ້ນແຫຼະ. ສຳເລັດໄປແລ້ວພີ່ນ້ອງເອີຍ ສຳເລັດໄປແລ້ວເນາະ ສວຍງາມ ສວຍງາມ. ຜູ້ໃດດຽວຊິໄປວຽກຕໍ່ເດີນ້ອງເດີ ພັກຜ່ອນຫຼາຍໆເນາະ ມື້ໜ້າມື້ໃນອ້າຍມາຖາມໄຖ່ໃໝ່ເນາະ. ເຊົາໄວໆ ດີໄວໆ ໂອເຄເນາະ ສະບາຍດີ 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 ມາ ເວົ້າກັນເລີຍ. ໄປເນາະ ຄືຊິປະມານນີ້ແຫຼະພຸ້ນພີ່ນ້ອງເອີຍ. ໂອ້ຍ ສວຍງາມ ເຫຼື້ອມມາບໆ ບາດນີ້ກໍໄດ້ ເຫຼື້ອມມາບໆເນາະ ເຮືອນຊານລ້ານແປດ. ຢ່າລືມແມງເມົາເຮົາໄດ໋ເນາະ ຖ້າແມ່ລາວອຸດສ່າຕັ້ງໃຈໃຫ້ເດ້ຫາ. ເປັນຫຍັງຄືວ່ານັ້ນເດ້ພີ່ນ້ອງ ກິນແລ້ວມັນໆເດ້ພີ່ນ້ອງເນາະ ກິນແລ້ວບໍ່ຢາກຢາ. ກິນແລ້ວກິນອີກເນາະ. ນ້ອງລາຄິດວ່າອ້າຍບໍ່ກິນ ກິນບໍ່? ໂອ້ຍ ມື້ນັ້ນພາກັນເອົາກັບສາວມີນາຢູ່. ແມງເມົາເດ້ ມັນໂຕໃຫຍ່ໆແດງໆ. ແມ່ນ ພາກັນເອົາຢູ່ກັບທາງສາວມີນາມື້ນະ. ໂອ້ ວ່າອັນນີ້ໄດ້ຂອງໂປດວ່າຊັ້ນ. ຈັກແລ້ວ FC ເນາະ ເຄີຍກິນຢູ່ບໍ່ແມງເມົາພີ່ນ້ອງເອີຍ? ກິນດິນ ກິນດິນເນາະ. ແຊບຢູ່ ແຊບຢູ່. ມາເດີ ມາເດີ ມາເດີ. ເອີຍ ມາທວງເອົາກ່ອນ. ມາທວງໄດ້ ບໍ່ໄດ້ປະໄດ້ນີ້ໄດ໋. ແຊບຢູ່ ແຊບຢູ່. ໃຫ້ບ່າວວຽງເດ້. ເພິ່ນນ້ອງດາວບໍ່? ເດີ ໄປ ນີ້ເດີ ເອົານີ້ເດີ. ໂດຍ ໂດຍ. ເອົາ ໄດ້ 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 ໝາກມ່ວງໄດ້ຢູ່. ອຸ້ຍ ໄດ້ຢູ່ດອກໝາກມ່ວງນະ. ເອົາໂຕເປັນສີ ໝາກມ່ວງແຊບ. ແມ່ນບໍ່? ມ່ວງຫຍັງອັນນີ້? ມ່ວງໄຂ່ບໍ່? ມ່ວງໄຂ່. ແຊບໄດ້. ໂອ້ ໂຕເປັນສີແຊບ. ມາ ເອົາມາ ນັ້ນກໍໄດ້. ເດີ ຂອບມຸກຂອບໃຈຫຼາຍໆ ພີ່ນ້ອງເອີຍ. ເບິ່ງບາດນີ້ກໍໄດ້ ດຽວໄປວຽກໄປງານຕໍ່ກ່ອນ. ບໍ່ໄດ້ຢູ່ເຫິງເດ້ຊ່າງແກ້ວ. ໂດຍ ໂດຍ. ພຸ້ນແຫຼະ ດຽວໃນເລື່ອງການເລື່ອງງານເຮົາກໍຈັ່ງວ່າກັນອີກເທື່ອເນາະ. ໂດຍ. ຊ່ວງນີ້ພັກຜ່ອນກ່ອນ ເກັບເຫື່ອເກັບແຮງຕໍ່. ໂດຍ. ບໍ່ແບບງຶດໆ ນີ້ ເນາະ ມັນຍັງເບິ່ງຜູ້ໃດກໍຄືຊົງດົງຊົງເດັ່ງຢູ່ຊັ້ນດອກວ່າ. ຄືຢາກເຊ. ມີແຕ່ວ່າພຸ້ນແຫຼະ ດຽວເບິ່ງໄປກ່ອນ. ເລື່ອງເຮືອນເລື່ອງຊານກໍຖືວ່າພັກຜ່ອນໄປກ່ອນ ໂຈະໄປກ່ອນເນາະ. ພໍດີແຫຼະນ້ອງເຕີທອງ ຕັ້ງແຕ່ງນ້ຳແລ້ວ. ແຕ່ງແຕ່ງນ້ຳບໍ່? ຕັ້ງແຕ່ງນ້ຳນ້ອງຈ້ອຍນະ ບຸກຕໍ່. ໂດຍ. ໄປ ກໍບໍ່ແມ່ນວ່າຢຸດເດ້ຕິ. ເອົາຊັ້ນເນາະ ມີແຕ່ວ່າຊິປະມານນັ້ນ ຊ່າງແກ້ວ ດຽວຈັ່ງໃດຈັ່ງມາແຈ້ງຂ່າວເພີ່ມເຕີມເດີ. ໂດຍ. ໂອເຄ ເອົາມາ ສະບາຍດີ ສະບາຍດີ. ໄປຊັ້ນພີ່ນ້ອງເອີຍ ໄອແລ້ວເນາະ. ຊິປະມານນີ້ເດີພີ່ນ້ອງເດີເນາະ ຍັງສອງອ້າຍນ້ອງເພິ່ນນີ້ແຫຼະ ຍັງບໍ່ທັນແລ້ວທັນທົ່ວ. ມີແຕ່ວ່າ ເອົາ ໄດ້ສ່ຳນີ້ກໍດີໃຈນຳທາງນ້ອງໆເພິ່ນເນາະ. ໄປຊະພີ່ນ້ອງເອີຍ ສຳລັບຄລິບນີ້ ທາງບ່າວຈິດເອງຂໍກ່າວຄຳວ່າສະບາຍດີ ສະບາຍດີ.